ເຈົ້າ ສະບາຍດີນ້ອງນັກຮຽນໝົດທຸກຄົນເນາະ ແລ້ວກໍພໍ່ແມ່ຜູ້ປົກຄອງໝົດທຸກທ່ານ. ມື້ນີ້ຄູທອງຄຳຈະມາສອນກ່ຽວກັບວິຊາພະລະສຶກສາເນາະ ຢູ່ໃນບົດທີ 4 ການບໍລິຫານຮ່າງກາຍເນາະ. ຢູ່ໃນການບໍລິຫານຮ່າງກາຍນີ້ແມ່ນ ກ່ອນເຮົາຈະໄປຮ່າງກາຍທ່າຕ່າງໆ ທຸກຄັ້ງມັນຕ້ອງມີທ່າວອມໝົດເນາະ. ອັນນີ້ແມ່ນທ່າວອມຢູ່ໃນສາມທ່າກ່ອນເນາະ. ມື້ນີ້ຄູຈະມາສາທິດເນາະ ໃນການທ່າວອມຢູ່ໃນສາມທ່ານີ້ກ່ອນເນາະ. ກ່ອນອື່ນເຮົາຕ້ອງຢືນຢູ່ທ່າກົງເນາະ ທ່າກົງແລ້ວ ເຮົາຕ້ອງ ຈາງຂາເບື້ອງຊ້າຍອອກເນາະ ຈາງຂາເບື້ອງຊ້າຍອອກ ກໍແບມືເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແລ້ວກໍກັບຄືນສູ່ທ່າກຽມເນາະ ຫຼືວ່າທ່າຢືນກົງເນາະ. ຈັ່ງຊັ້ນ ນາຍຄູຈະໃຫ້ພວກນ້ອງເນາະ ຫຼືວ່າພວກຫຼານໄປເຮັດຢູ່ບ້ານ ແລ້ວກໍຖ່າຍເປັນຄລິບວິດີໂອເນາະ ສົ່ງມາໃຫ້ນາຍຄູເນາະ. ຈັ່ງຊັ້ນ ວັນນີ້ນາຍຄູກໍຈະຈົບໄວ້ສ່ຳນີ້ກ່ອນເນາະ ໃນຊົ່ວໂມງໜ້າກໍຮຽນຕໍ່ທ່າຕໍ່ໄປເນາະ. ຈັ່ງຊັ້ນ ຂໍຂອບໃຈ.